ຫາກະໄຄແດ່ວານນີ້ພີ່ນ້ອງ ໄດ້ຊັກເຄື່ອງຊັກຂອງແລ້ວ ຂະຫຍະວານນີ້. ສະບາຍດີເດີພີ່ນ້ອງເດີ ມາຄືນອີກ 11 ໂມງ ມາຢ່າງໜັກເລີຍ. ຂະຫຍະວານພໍໄດ້ຫາຍໃຈ ໄຄແດ່ ພໍໄດ້ຊັກເຄື່ອງຊັກຂອງ ຕາກເສື້ອຍ່ຽວລູກ ຖູເຮືອນ ໄຄແດ່ ພໍໄດ້ຂະຫຍະຂະຫຍາຍ. ມື້ນີ້ບ່າວຈ່ອຍມາພີ່ນ້ອງ ບ່າວຈ່ອຍມາ ແຕ່ພໍ່ຍັງບໍ່ໄດ້ອອກຈາກໂຮງໝໍເນາະ ພໍ່ຍັງບໍ່ໄດ້ອອກ. ບ່າວຈ່ອຍລາວຽກມື້ວານນີ້ກັບມື້ນີ້ ມື້ອື່ນຕ້ອງໄປວຽກ ລາດົນບໍ່ໄດ້ພີ່ນ້ອງ. ຄຳບໍ່ອີ່ຫຼີອີ່ຫຼໍ ເຂົາຈະບໍ່ໃຫ້ລາດົນ. ເງິນເດືອນເດືອນໜ້ານີ້ຕົກວັບແລ້ວ ບາດນີ້ແຮງກະເຕັກ ລາວຽກນີ້. FC ຖາມວ່າ ອ່ານແຕ່ບໍ່ທັນໄດ້ຕອບເນາະພີ່ນ້ອງ. ພໍ່ແມ່ກໍມາບໍ່ ເຝົ້າພໍ່ນະມາເດີພີ່ນ້ອງເດີ. ເອື້ອຍກໍມາ ນ້ອງກໍມາ ມາກັນສາມຄົນ. ແຕ່ແລ່ນເອກະສານໂນ່ນນັ້ນນະ ມີແຕ່ບ່າວຈ່ອຍເດີ. ບາດນີ້ນະມັນຫຼາຍມື້ແລ້ວເນາະ ແລ້ວກະທຳອິດນະ ເຂົາເຈົ້າກໍບໍ່ຮູ້ແນວເຮັດເນາະ ກໍຕ້ອງມີບ່າວຈ່ອຍໄປເຮັດ ແລ່ນເອກະສານໂນ່ນນີ້ນັ້ນໃຫ້. ແລ້ວກໍຜ່ານມາສອງມື້ແລ້ວ ມື້ທີສາມນີ້ ກະປ່ອຍໃຫ້ເຂົາເຈົ້າບາດນີ້ເນາະ. ຮອດໃສແລ້ວພີ່ນ້ອງ ລູກຕື່ນ ຖາມວ່າ ແມ່ບໍ່ໄດ້ໄປເຝົ້າບໍ່? ແມ່ນະກໍເຝົ້າພີ່ນ້ອງ ກໍໄປເຝົ້າຊື່ໆຫັ້ນແຫຼະ ແຕ່ເວລາແລ່ນເອກະສານໄປເອົາຢາບໍ່ ເອົາຜົນກວດໄປກວດບໍ່ນະ ແມ່ລາວກໍໄປບໍ່ໄດ້ພີ່ນ້ອງ. ແຕ່ບັດນີ້ແຫຼະ ເອົາຢົມເອົາຢາຜົນກວດ ເອົາໂນ່ນນີ້ນັ້ນໄປກວດເນາະ ລາວກໍໄປບໍ່ໄດ້ ລາວກໍບໍ່ຮູ້ເຮັດພີ່ນ້ອງ ລາວກໍໄດ້ແຕ່ໄປຢູ່ນຳປູ່ຫັ້ນແຫຼະ. ບັດນີ້ເອື້ອຍກັບນ້ອງໄປນຳກັນສອງຄົນ ເຂົາເຈົ້າກໍບໍ່ທັນໄດ້ຮູ້ອີ່ຫຍັງເນາະ ກໍຈຳເປັນບ່າວຈ່ອຍຕ້ອງຢູ່ນຳກ່ອນ. ຫຼັງຈາກຮູ້ອີ່ຫຍັງແລ້ວ ແລ້ວກໍບ່າວຈ່ອຍກໍຊິມາ ມື້ນີ້ນະຊິມາ ມາແລ້ວມື້ອອກແລ້ວ ບ່າວຈ່ອຍຊິໄດ້ຂຶ້ນໄປອີກເນາະ ແລ່ນເອກະສານອອກອີກບັດນີ້. ຟັງເບິ່ງນີ້ແຫຼະພີ່ນ້ອງ ກໍຄືເຮົານີ້ແຫຼະພີ່ນ້ອງ. ບ່າວຈ່ອຍກໍເປັນ ຄັນວ່າເລື່ອງນີ້ກໍບ່າວຈ່ອຍກໍເປັນຕົວເຕັງຂອງບ້ານ ທາງເຮົາກໍເປັນຕົວເຕັງອີກເນາະ. ເວລາໃຜຈະເປັນກະໃນເຮືອນໃນຊານນີ້ກະເຮົາຄືເກົ່າ. ຢູ່ພຸ້ນກະຄັນພໍ່ຄັນແມ່ກະຕ້ອງບ່າວຈ່ອຍແຫຼະພີ່ນ້ອງ. ກະບໍ່ຕິເນາະ ໃຜກະພໍ່ແມ່ແມ່ນບໍ່? ກະຈຳເປັນແຫຼະພີ່ນ້ອງ. ສົມມຸດວ່າພໍ່ເປັນເຖິງຂັ້ນນີ້ກະຊິບໍ່ໄປເບິ່ງ ມີຫັ້ນແຫຼະຄົນເບິ່ງນະ. ແຕ່ໂຕບ່າວຈ່ອຍເອງຊິບໍ່ໄປເບິ່ງມັນກໍບໍ່ເປັນພີ່ນ້ອງ. ມັນຈຳເປັນແຫຼະ ມັນກໍຕ້ອງໄດ້ລາໄປເນາະ. ກະມາຫຼາຍຄົນ ກະມາເພື່ອແບບວ່າ ແນວນີ້ແຫຼະ. ຄັນຊິຢູ່ແຕ່ບ່າວຈ່ອຍກັບແມ່ ພັດບ່າວຈ່ອຍຊິປະບໍ່ໄດ້. ຄັນຊິແຕ່ເອື້ອຍກັບແມ່ ພັດກໍບໍ່ໄດ້ອີກພີ່ນ້ອງ ກະໂນ່ນນີ້ນັ້ນຫຼາຍຢ່າງອີກເນາະ. ກະແມ່ນຢູ່ໄທນະ ເຂົາເຈົ້າບໍ່ໄດ້ໃຫ້ເຝົ້າຫຼາຍຄົນ ແມ່ນ ແຕ່ໂຮງໝໍລາວນີ້ ໜ້ອຍນັກຊິໄປດຳຄົນສອງຄົນ ຄັນສາມທັງຄົນເຈັບກໍຖືວ່າໜ້ອຍສຸດແລ້ວ. ແຮ່ງດີສອງຕໍ່ສອງນີ້ແຮ່ງຫາຍາກ ບໍ່ມີພີ່ນ້ອງທາງລາວ ຕ້ອງລວມກັນໄປເປັນຂະໂຍງໂລດ. ຄືເຫັນຫັ້ນແຫຼະ ເວົ້າງ່າຍໆເນາະ ບໍ່ຄືກັນກັບໄທ. ໄທນີ້ມີແຕ່ຄົນເຈັບ ສອງຄົນເຈັບກັບຜູ້ ຕິດຕາມຄົນດຽວເທົ່ານັ້ນ ເຂົາເຈົ້າໃຫ້ໄປນະ. ແຕ່ລາວນີ້ບໍ່ໄດ້ໃດ໋ພີ່ນ້ອງ ແບບເອື້ອຍນ້ອງ ຊາທາງເຮົາເນາະ ເອື້ອຍນ້ອງຕ້ອງໄປອົບອຸ່ນ ໄປຈອບ ໄປຢ້ຽມ ໄປຢາມ ໄປແບບ ກໍຕ້ອງໄປຫັ້ນນະພີ່ນ້ອງ ເວົ້າງ່າຍໆຊະ. ມື້ນີ້ນີ້ບ່າວຈ້ອຍຊິກັບລົງມານີ້ ລາພັກວຽກກະຈັກໄດ້ບໍ່ໄດ້ວານນີ້ ບໍ່ແມ່ນຂາດວຽກຟຣີບໍ່? ເພິ່ນບໍ່ຮອບຄອບເອງເພິ່ນຫັ້ນແຫຼະ. ຂອງຄົນບໍ່ຄ່ອຍລາພັກເນາະ ລາພັກຕັ້ງແຕ່ລູກເກີດ ຈົນເທົ່າດຽວນີ້ ອີກໜ້ອຍມັນຊິ 3 ປີແຫຼະ. ລະບົບການເຂົາເຈົ້າກໍປ່ຽນ. ມຸມທາງໜ້າພີ່ນ້ອງ ຕາຂຽວກໍຢ່າລຽບ ຮຸບເຂົ້ານອນໃນ ຝົນສາດໃສ່ ນອນບໍ່ໄດ້ ພາກັນຮຸບເຂົ້ານອນໃນເລີຍພີ່ນ້ອງ ລົມແຮງໆ ມາທັງຝົນທັງລົມ. ໜ້າບ້ານກໍບໍ່ຄ່ອຍຂາວປານໃດດຽວນີ້ ມັນຍາມຝົນ ຄັນຍາມແລ້ງ ຍາມລົມມັນ ຖົງຢາງພັດມາແຕ່ບ່ອນອື່ນ. ຫົວຢາກຍ້າຍດອກໄມ້ໄປຢູ່ຮົ່ມຕົ້ນອັນນະ ຫົວຢາກຍ້າຍໄປຢູ່ໃດພີ່ນ້ອງ ຊິຍ້າຍໄປໄດ້ຫຼືບໍ່? ຊິຍ້າຍໄປຢູ່ອັນຮົ່ມຕໍ່ໜ້າພຸ້ນ ຜູ້ຮົ່ມດອກໄມ້ຍາຍຕໍ່ໜ້າພຸ້ນ ເຊິ່ງໜ້າບ້ານເຮົາເລີຍ. ຕົກແທ້ຕົກວ່າ ຂອບໃຈເດີ ຂະຫຍະໃຫ້ວານນີ້ ຊັກເຄື່ອງພີ່ນ້ອງ ຈົນແຫ້ງ ແຫ້ງກໍບໍ່ເບິດ ຂະຫຍະມັນຍັງໜ້ອຍໜຶ່ງ. ຄັນແມ່ນບໍ່ຊັກວານນີ້ໜາວອີກແລ້ວ ມື້ນີ້ນະ ບໍ່ໄດ້ຊັກ. ຝົນຕົກນ້ຳກິນກໍເບິດ. ນ້ຳກິນກໍເບິດຄັກພີ່ນ້ອງ ຍັງຕຸກດຽວ. ບັນຍາກາດເຢັນໜາວ. ເບິ່ງດູພີ່ນ້ອງ ພົນຫົວນະ ໂຕ່ງນ້ຳ ໂຕ່ງນ້ຳໄດ້ເປັນຊາມ ໂພດວ່າ ໂຫ ເບິ່ງກວ່າຜູ້ ຄັນປ່ອຍໄປເລີຍນະ ປາດໂທ້ ໂອ້ ຖູຢູ່ໄດ໋ນີ້ ໃຄ່ແຕ່ໄດ້ຖູເຮືອນ ປວດເຂົ້າອັນນີ້ພີ່ນ້ອງ ເບິ່ງດູສາດ ຄຳອັນນີ້ນີ້ກະປຽກຈົນເບິດ ບໍ່ແມ່ນເປື້ອນຫຍັງໃດ໋ ເປື້ອນຝົນສາດໄດ໋ພີ່ນ້ອງ ແລ້ວກະມັນເຄັມມັນຫຍັງ ແລ້ວກະນານແຫ້ງ ບາດນີ້ນະ ຄັນບໍ່ແດດໂພ ຈັກຊິເຮັດແນວໃດ. ບັນຍາກາດ ບໍ່ແລ້ວ ເອົ້າ ຕູ້ເຢັນຄືເປັນອັນນີ້ຫວາ ຝົນພະໃສ່ບໍ? ນ້ຳກິນກໍບໍ່ມີຈັກຕຸກ ເບິດຄັກພີ່ນ້ອງ ຮ້າຍເຂົ້າ ບໍ່ແມ່ນຮ້າຍເຂົ້ານະ ບໍ່ມີຮ້າຍເຂົ້າ ເບິດຄັກ. ງົວກໍໄດ້ເຂົ້າຕາລ່າງເຮືອນຕາຂຽວ ບໍ່ມີບ່ອນນອນ. ປາເປັດນ້ອຍ ຈັກວ່າລົມແຮງອີ່ຫຼີ. ຈ້ອງເຮົາໄປໃສລອຍ? ຈ້ອງເຮົາໄປໃສວະ? ນົມໃນໃສ? ແຮງອີ່ຫຼີເນາະພີ່ນ້ອງ ລົມປຽກຈົນເບິດ ອີ່ຫຍັງກະ ອັນຄອກມັນນະ ມັນປຽກພີ່ນ້ອງ ຝົນຮົ່ວແລ້ວມັນປຽກ ມັນນອນບໍ່ໄດ້. ຄັນຜູກອັນຕາກຝົນຫຼາຍ ງົວມັນກະຊິອັນນັ້ນ. ປາໂທ້ ບໍ່ວ່າຕະຫຼາດນ້ອຍບໍ ບໍ່ແມ່ນ ມື້ນີ້ເປັນວັນຕະຫຼາດ ວ່າຊິອອກໄປຊື້ຊີ້ນໝູໃຫ້ລູກ ບໍ່ໄດ້ໄປ. ຫິວພີ່ນ້ອງເອີຍ ຫິວ ຫິວຍ້ອນໄປໃສ ໄປໃສບໍ່ໄດ້ ໄປຊື້ບໍ່ໄດ້. ຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ.